ສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງ ເອັຟຊີ ໝູ່ເພື່ອນເບິດທຸກຄົນທຸກທ່ານ, ບໍ່ວ່າຊິເປັນພີ່ນ້ອງຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ, ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ປາດ ພີ່ນ້ອງເອີຍເນາະ, ເວົ້າກະຊິສັ້ນໆນຳແດ່ ພີ່ນ້ອງເອີຍເນາະ. ກະເກີດເຫດການບໍ່ຄາດຄິດ ແລ້ວກະຕູ້ຄຳບໍ່ເຄີຍເຈີເນາະ, ກະເຄີຍໄດ້ຍິນແຕ່ຂ່າວ ໄດ້ເບິ່ງແຕ່ຂ່າວ ເຫັນແຕ່ຂ່າວ ພີ່ນ້ອງ. ສັ່ນ ພີ່ນ້ອງເອີຍເນາະ, ໂອ້ ສັ່ນ ຄືແຜ່ນດິນໄຫວ ພີ່ນ້ອງເອີຍເນາະ. ບໍ່ຮູ້ວ່າເປັນສັນຍານເຕືອນໄພອີ່ຫຍັງ ຫຼືວ່າມັນໄຫວຢູ່ໃສ ພີ່ນ້ອງ. ທົ່ວປະເທດໄທນີ້ ຫຼາຍສຽງວ່າເປັນຄືກັນເບິດເນາະ. ໂອ້ ຕົກໃຈ ພີ່ນ້ອງເອີຍເນາະ, ຕົກໃຈ. ກະນັ່ງຫຼິ້ນນັ່ງຄຸຍກັນນີ້ແຫຼະເນາະ, ນັ່ງຫຼິ້ນນັ່ງຄຸຍກັນ. ເກີດແຜ່ນດິນໄຫວ ພີ່ນ້ອງເອີຍເນາະ. ຕູ້ຄຳກະໄດ້ເບິ່ງແຕ່ຂ່າວເນາະ ແລ້ວກະໄດ້ຟັງ ໄດ້ຍິນຂ່າວເວົ້າຫັ້ນແຫຼະວ່າແຜ່ນດິນໄຫວເປັນຈັ່ງໃດເນາະ. ອັນນີ້ຕູ້ຄຳເຈີດ້ວຍຕົວເອງເນາະ ແລ້ວກະຕົກໃຈແຮງ ພີ່ນ້ອງ. ຄ້າຍໆແບບເຮົານັ່ງຢູ່ເປ ພີ່ນ້ອງ, ແບບເຮົານອນຢູ່ເປເນາະ. ຕຶກນີ້ເດ້ ພີ່ນ້ອງ ນີ້ ຢູ່ດິນເດ້ນີ້, ຕູ້ຄຳຢູ່ຊັ້ນລຸ່ມ ຊັ້ນລຸ່ມສຸດເລີຍ. ຕູ້ຄຳກະນອນຫຼິ້ນໂທລະສັບແຫຼະເນາະ, ນັ່ງຫຼິ້ນຫຍັງກັນນີ້ແຫຼະ ພີ່ນ້ອງ. ຕອນແລກຕູ້ຄຳ ເອົ້າ ຈ້ອງໂທລະສັບຫຼາຍເປັນວິນບໍ່ ຕູ້ຄຳວ່ານະ. ຕູ້ຄຳຄິດຕູ້ຄຳເປັນວິນເນາະ, ເບິ່ງໂທລະສັບຢູ່ ເບິ່ງໄມ້ແຂວນເສື້ອເນາະ ຫຼືວ່າທີ່ແຂວນເສື້ອນີ້ແຫຼະ ກວາຍຢູ່ຈັ່ງຊີ້ ພີ່ນ້ອງ. ໂອ້ຍ ມັນບໍ່ແມ່ນແນວໃດນີ້ວະ, ລຸກກະຊິລົ້ມບາດນີ້ ພີ່ນ້ອງ. ເອົ້າ ຊ່າງເປັນ ຄິດວ່າເປັນວິນ ເລີຍອອກໄປ. ພໍອອກໄປຂ້າງນອກ ສຽງສັນຍານດັງເຕັມເບິດເລີຍ ພີ່ນ້ອງ, ສຽງສັນຍານດັງໃນຕຶກເນາະ. ແລະອອກໄປຄົນກໍເຕັມຢູ່ທາງນອກ. ເອົ້າ ຄິດວ່າເປັນແຕ່ຕູ້ຄຳຜູ້ດຽວ, ບໍ່ແມ່ນ ພີ່ນ້ອງ. ປາດເນາະ ຈັ່ງພໍວ່າແຜ່ນດິນໄຫວ ຄົນລົ້ມ ຄົນຕາຍ ເປັນຈັ່ງຊີ້ເນາະ ພີ່ນ້ອງເນາະ. ເອົ້າ ພີ່ນ້ອງ ຈັ່ງໃດ ຢູ່ທາງອື່ນທາງໄກ ປະເທດໃດເນາະ ທີ່ວ່າເກີດແຜ່ນດິນໄຫວແດ່ ພີ່ນ້ອງເອີຍເນາະ. ປະມານບ່າຍ ພີ່ນ້ອງເອີຍເນາະ, ຖືວ່າແຮງເຕີບ ແຮງເຕີບ ປະມານ 5 ນາທີ 5 ນາທີໄດ້ເນາະ. ປະເທດໄທນີ້ ລະບົບປ້ອງກັນນີ້ຖືວ່າສຸດຍອດ ພີ່ນ້ອງເອີຍເນາະ, ສຸດຍອດແຮງອີ່ຫຼີ. ເພາະວ່າຕູ້ຄຳອອກໄປນະ ຕຶກສູງໆນີ້ ມັນຊິມີສຽງດັງແຮງ ພີ່ນ້ອງ, ສຽງຈິ້ງໆໆໆ ດັງ ເໝືອນຄ້າຍວ່າເຕືອນໄພນີ້ແຫຼະເນາະ. ພີ່ນ້ອງ ຕູ້ຄຳກະເພິ່ງເຄີຍເຈີເຄີຍເຫັນ, ເວົ້າແລ້ວກໍແບບວ່າ ນັ່ງແລ້ວກໍເຈີດ້ວຍຕົນເອງນະເນາະ, ສ່ຳເຈີດ້ວຍຕົນເອງ. ຕອນແລກຄິດວ່າໂອນຊາ ພີ່ນ້ອງເອີຍເນາະ, ຄິດວ່ານັ່ງຢູ່ ຄ້າຍໆເຮົາເປັນວິນ, ຕູ້ຄຳຄິດວ່າຕູ້ຄຳເປັນວິນ ພີ່ນ້ອງ, ຢູ່ຊີ້ແຫຼະ. ປ້າ ພີ່ນ້ອງ ຕົກໃຈແຮງອີ່ຫຼີເນາະ, ຕົກໃຈແຮງ. ນີ້ແຫຼະຄືໄພທຳມະຊາດບໍ່ ພີ່ນ້ອງ ຫຼືວ່າມັນເປັນອີ່ຫຍັງເນາະ, ມັນເປັນສັນຍານເຕືອນອີ່ຫຍັງ ພີ່ນ້ອງ, ໄພທຳມະຊາດ ຫຼືວ່າເປັນຈັ່ງໃດເນາະ. ແຜ່ນດິນໄຫວເນາະ ພີ່ນ້ອງ. ນີ້ແຫຼະ ພີ່ນ້ອງເອີຍເນາະ, ອີ່ຫຍັງມັນກໍບໍ່ແນ່ນອນ ພີ່ນ້ອງ. ເພາະສະນັ້ນນະ ຮັກແພງກັນໄວ້ ແບ່ງປັນ ເອື້ອເຟື້ອເຜື່ອແຜ່ເນາະ. ຈົ່ງທຳບຸນຫຼາຍໆ ພີ່ນ້ອງເອີຍ, ແລ້ວກໍຮັກແພງແບ່ງປັນກັນເນາະ, ຢ່າໂກດຢ່າແຄ້ນ ຢ່າລິດສະຍາກັນເລີຍ ພີ່ນ້ອງ. ຊຸມື້ນີ້ໂລກເຮົານີ້ ມັນກໍມີແຕ່ໃດມາແລ້ວເນາະ, ແຜ່ນດິນໄຫວ ຕຶກຖະຫຼົ່ມບໍ່ ອີ່ຫຍັງບໍ່ນີ້ ມັນກໍມີແຕ່ໃດມາເນາະ ພີ່ນ້ອງເນາະ. ແຕ່ວ່າສ່ວນມາກກໍຊິເຫັນທັງປະເທດຈີນ ທັງປະເທດອື່ນ ຫຼືວ່າໃນຂ່າວຫັ້ນນະເນາະ ແຕ່ບໍ່ຮູ້ວ່າມັນຊິມາຮອດຈຸດນີ້ ມັນຊິມາຢູ່ແຖວເຮົາເນີ້ຍ ແຖວເຮົາຢູ່ເນີ້ຍເນາະ ບໍ່ໜ້າເຊື່ອວ່າມັນຊິໄຫວ ບໍ່ໜ້າເຊື່ອວ່າມັນຊິເກີດຂຶ້ນນະ ພີ່ນ້ອງ. ອັນນີ້ຫຼືວ່າແຄ່ປາຍແຖວມັນບໍ່ເນາະ ພີ່ນ້ອງເນາະ. ແຕ່ວ່າມັນມີໝ່ອງໃດໝ່ອງໜຶ່ງທີ່ວ່າມັນຖະຫຼົ່ມ ຫຼືວ່າມັນໄຫວແຮງບໍ່ເນາະ ມັນເຖິງສະເທືອນມາເຖິງນີ້ ພີ່ນ້ອງເອີຍ. ເອົາ ພີ່ນ້ອງ ດຽວຖ້າຕິດຕາມເບິ່ງຂ່າວເນາະ ແຜ່ນດິນໄຫວບາງຢ່າງນີ້ ມີໃຜໄດ້ຮັບບາດເຈັບ ຫຼືວ່າມີອຸບັດຕິເຫດທາງລົດຍົນບໍ່ ຫຼືວ່າຈັ່ງໃດເນາະ. ເພາະວ່າຂະໜາດເຮົາບໍ່ໄດ້ຂັບລົດນີ້ ຫຼືວ່າເຮົາບໍ່ໄດ້ຂັບລົດນີ້ ຕູ້ຄຳລຸກຂຶ້ນນະ ຕູ້ຄຳຍັງຢາກລົ້ມ ພີ່ນ້ອງເອີຍເນາະ. ຕູ້ຄຳຍັງຢາກລົ້ມ ເພາະວ່າເປັນແນວໃດຄືຢາກລົ້ມ? ມັນແບບຄືຈັ່ງເຮົາຢູ່ໃນອາກາດເນາະ ຄືຈັ່ງເຮົາແບບໂອນຊາ ພີ່ນ້ອງເອີຍ ຂີ່ໂອນເປເນາະ ເໝືອນເຮົານັ່ງຢູ່ເປ ພີ່ນ້ອງ ກໍວ່າໄດ້. ປ້າ ຕົກໃຈແຮງອີ່ຫຼີ ພີ່ນ້ອງເອີຍເນາະ. ເລື່ອງແບບນີ້ມັນມີຈິງ ພີ່ນ້ອງເອີຍ ມັນມີຈິງເນາະ. ຕູ້ຄຳເຫັນແຕ່ຂ່າວ ບໍ່ຄິດວ່າຊິເຈີດ້ວຍຕົນເອງເນາະ. ມັນກໍເປັນປະມານນີ້ ຄ້າຍໆຄົນວິນ ຄົນເປັນວິນ ພີ່ນ້ອງເອີຍ. ຕູ້ຄຳຄິດວ່າ ໂອ້ ຕູ້ຄຳຈ້ອງໂທລະສັບຫຼາຍບໍ່ເນາະ ເປັນວິນ ໄກວໄປໄກວມາ. ເອົາ ພີ່ນ້ອງເອີຍເນາະ ຄືຕູ້ຄຳເວົ້າຫັ້ນແຫຼະ ຮັກແພງແບ່ງປັນກັນໄວ້ຫຼາຍໆ ພີ່ນ້ອງເອີຍເນາະ. ເພາະວ່າເຮົາຊອກເຫັນອະນາຄົດຄືຈັ່ງຊີ້ແຫຼະ ຢູ່ດີໆກະເກີດແຜ່ນດິນໄຫວເນາະ. ທາງເທິງນີ້ ຊັ້ນເທິງນີ້ ພີ່ນ້ອງ ເຂົາເຈົ້າວ່າແຮງໆເນາະ ເພາະຂະໜາດຕູ້ຄຳຢູ່ຊັ້ນລຸ່ມເດ້ ຢູ່ຊັ້ນລຸ່ມສຸດນີ້ ເຂົາເຈົ້າຢູ່ເທິງນີ້ ເຂົາເຈົ້າວ່າແຮງມາກເລີຍນະ ເຂົາວ່າ ຝາໝໍ້ຫຍັງລົ້ມໝົດເລີຍເນາະ ເຄື່ອງທີ່ຕັ້ງຢູ່ກໍລົ້ມ ເພາະວ່າມັນໄກວແຮງເດ້ພີ່ນ້ອງ ມັນໄກວແຮງເນາະ. ເອົາ ພີ່ນ້ອງ FC ຕູ້ຄຳເນາະ ທີ່ເບິ່ງຄລິບຕູ້ຄຳຢູ່ ຢູ່ໃນເຂດທີ່ວ່າເຈີແຜ່ນດິນໄຫວຄືກັນເນາະ ຢູ່ຈັງຫວັດໃດແດ່ ຢູ່ໃສແດ່ ຄອມເມັນບອກກັນແດ່ເດີພີ່ນ້ອງເອີຍເນາະ ວ່າເປັນຄືກັນບໍ່ເນາະ. ຕູ້ຄຳ ຫຼັງຈາກທີ່ວ່າມັນຢຸດພີ່ນ້ອງ ມັນຢຸດແລ້ວ ຕູ້ຄຳໂທເມືອບ້ານເນາະ ໂທກັບບ້ານ ໂທມາຖາມສາວກຶມ ວ່າທາງບ້ານກໍເປັນຄືກັນບໍ່. ທາງສາວກຶມວ່າບໍ່ເປັນເນາະ ແຕ່ວ່າເປັນທາງນະຄອນຫຼວງວຽງຈັນ ນະຄອນຫຼວງວຽງຈັນນີ້ຈະໄກວຄືກັນເພິ່ນວ່າເນາະ. ມັນໜ້າຊິເຊື່ອມຕໍ່ກັນທາງນັ້ນລົງມາໄປຈັກເນາະພີ່ນ້ອງເນາະ ມັນເຖິງໄກວຄືກັນ. ແຕ່ວ່າທາງສະຫວັນນະເຂດ ຫຼືວ່າທາງບ້ານຂອງຕູ້ຄຳນະ ບໍ່ມີພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ສຽງຕູ້ຄຳເວົ້າຊັດເຈນ ເວົ້າສັ້ນໆແດ່ ກະກາບຂໍໂທດຂໍອະໄພນຳເດີເນາະ ເພາະວ່າຕູ້ຄຳຕົກໃຈພີ່ນ້ອງ ບໍ່ເຄີຍເຈີເຫດການແບບນີ້ເນາະ. ເພາະວ່າຢູ່ໃນຫ້ອງນີ້ຍັງແບບໄກວເລີຍພີ່ນ້ອງເນາະ ຕຶກສູງໆນີ້ ຖ້າໄກວອີກດົນກວ່ານີ້ ຫຼືວ່ານານກວ່ານີ້ນີ້ ມີສິດລົ້ມໄດ້ເນາະ. ຂະໜາດເຮົານີ້ຍັງລຸກຂຶ້ນນີ້ກໍຍັງຢາກລົ້ມພີ່ນ້ອງເອີຍ. ນີ້ແຫຼະເນາະ ແຜ່ນດິນໄຫວຂອງແທ້ພີ່ນ້ອງເອີຍ ຫຼືວ່າມັນໄຫວແບບບໍ່ແຮງປານໃດເນາະ 5 ນາທີ. ຖ້າວ່າໄຫວແຮງກວ່ານີ້ ດົນກວ່ານີ້ນີ້ ໂອ້ຍ ພີ່ນ້ອງ ຈັກຊິເປັນແນວໃດ. ຂະໜາດ 5 ນາທີມື້ກີ້ກໍຍັງຢູ່ບໍ່ເປັນແລ້ວພີ່ນ້ອງ ຍ່າງກໍບໍ່ຖືກແລ້ວເນາະ ເປັນວິນ ຄືເຮົາເປັນວິນນີ້ແຫຼະພີ່ນ້ອງ. ຕູ້ຄຳເຈີເຫດການແບບນີ້ດ້ວຍຕົນເອງ ແລ້ວກະຮູ້ວ່າມັນເປັນແນວໃດເນາະ ການແຜ່ນດິນໄຫວ. ພີ່ນ້ອງເອີຍ ຕົກໃຈແຮງອີ່ຫຼີເນາະ ຈົນສັ່ນເບິດພີ່ນ້ອງ. ຄິດວ່າ ກຳລັງຊິຖາມເພື່ອນເນາະ ຖາມໝູ່ວ່າ ໝູ່ເປັນຄືກັນບໍ່ ເປັນວິນນະເຮີ້ຍ ວ່າຊັ້ນ. ບໍ່ແນ່ວ່າບໍ່ແມ່ນພີ່ນ້ອງເອີຍເນາະ ເປັນທັງເບິດເລີຍ ຢູ່ແຖວປະເທດໄທ ຄຽງຂ້າງບໍລິເວນນີ້ເປັນເບິດເລີຍເນາະ. ຢູ່ສຸຂຸມວິດ ຢູ່ໃສຕ່າງໆ ທີ່ວ່າເພື່ອນເຂົາແຊັດມາຖາມກັນ ເປັນເບິດຄູ່ຄົນ. ບາງຄົນບາງໝ່ອງແຮງກວ່ານີ້ ລົ້ມນຳກໍມີພີ່ນ້ອງເອີຍເນາະ ທີ່ວ່າໝູ່ແຊັດມາ. ລົ້ມ ແລ້ວກະແບບແຮງກວ່ານີ້ນະ ແຮງທີ່ກວ່າໝ່ອງເຮົາຢູ່ນີ້ພີ່ນ້ອງເອີຍ ຮຸນແຮງກວ່ານີ້ເນາະ ຕາມທີ່ວ່າໝູ່ແຊັດມາບອກຫັ້ນນະພີ່ນ້ອງ. ເອົາ ໂອເຄ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍປະມານນີ້ເນາະ ຂອບບຸນຂອບຄຸນຫຼາຍໆເດີທີ່ເຂົ້າມາເບິ່ງມາຊົມ ກົດໄລກົດແຊກົດຕິດຕາມໃຫ້ເນາະພີ່ນ້ອງເນາະ. ຕື່ນເຊົ້າມາເຫັນໜ້າກັນຍັງວ່າຍັງພີ່ນ້ອງເອີຍ ໂລກເຮົາປ່ຽນແປງໄປຫຼາຍເນາະ ກະລະມັດລະວັງກັນເດີພີ່ນ້ອງເອີຍເນາະ. ກໍຄືປະມານນີ້ພີ່ນ້ອງເອີຍ ຢູ່ດີມີແຮງໝົດທຸກຜູ້ທຸກຄົນ ຕູ້ຄຳກໍຊິໄດ້ຂໍຕົວກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ.